ຂໍຄວາມຈະເລີນໃນທຳ ຈົ່ງມີແກ່ຍາດໂຍມທ່ານສາທຸຊົນ ທີ່ມີຄວາມສົນໃຈໃຝ່ທຳທັງຫຼາຍ. ທຳມະວັນນີ້ກໍຈະໄດ້ນຳຄຳສອນຂອງພະພຸດທະເຈົ້າ ກ່ຽວກັບຫຼັກໃນການເດີນຈົງກົມ ມາກ່າວໃຫ້ຍາດໂຍມໄດ້ເຂົ້າໃຈເພີ່ມເຕີມ ວ່າວິທີການເດີນຈົງກົມນັ້ນ ພະພຸດທະເຈົ້າຊົງຕັດສອນໄວ້ຢ່າງໃດ. ຄວາມໝາຍຂອງຄຳວ່າການເດີນຈົງກົມນີ້ ຄືການເດີນໄປມາຢ່າງມີສະຕິ ເຊັ່ນວ່າເປັນຜູ້ມີສະຕິກ້າວໄປ ເປັນຜູ້ມີສະຕິຖອຍກັບນະ. ນີ້ກໍເປັນວິທີການເລີ່ມຕົ້ນ ຫຼືວ່າຢ່າງໜຶ່ງວ່າການເດີນຈົງກົມນີ້ກໍເປັນການຈະເລີນສະຕິປັດຖານໃນຂໍ້ທີ່ພິຈາລະນາເຫັນກາຍໃນກາຍ ເຊັ່ນວ່າເປັນຜູ້ມີສະຕິກ້າວໄປ ເມື່ອເດີນຢູ່ກໍຮູ້ວ່າເຮົາກຳລັງເດີນຢູ່ຊີ້ນະ. ລັກສະນະເຊັ່ນນີ້ກໍເອີ້ນວ່າເປັນການພິຈາລະນາເຫັນກາຍໃນກາຍ ເປັນຜູ້ມີຄວາມພຽນເຜົາກິເລດ ມີສຳປະຊັນຍະ ມີສະຕິ ກໍສາມາດທີ່ຈະກຳຈັດຄວາມຍິນດີ ຄວາມບໍ່ຍິນດີ ທີ່ຮຽກວ່າອະວິຊຊາ ແລະ ໂທມະນັດໃນໂລກເສຍໄດ້. ກໍເປັນແນວທາງການປະຕິບັດນະ ທີ່ສຳຄັນ. ຖ້າເວົ້າເຖິງສະຕິປັດຖານສີ່ນີ້ ກໍເປັນທາງສາຍເອກເດ້ ເປັນໄປເພື່ອຄວາມພົ້ນທຸກ ເປັນຂໍ້ປະຕິບັດທີ່ປະເສີດເລີຍ. ເມື່ອສະຕິປັດຖານສີ່ບໍລິບູນ ພະພຸດທະເຈົ້າກໍຕັດວ່າ ຍ່ອມເຮັດໃຫ້ໂພຊຊົງເຈັດບໍລິບູນ. ເມື່ອໂພຊຊົງເຈັດບໍລິບູນ ວິຊາວິມຸດກໍບໍລິບູນໄດ້. ອານິສົງໃນການເດີນຈົງກົມນີ້ນີ້ ພະພຸດທະເຈົ້າກໍໄດ້ຕັດເອົາໄວ້ ເຊິ່ງມີຢູ່ຫ້າປະການດ້ວຍກັນ ກໍຄື ຍ່ອມເປັນຜູ້ອົດທົນຕໍ່ການເດີນທາງໄກ. ນີ້ກໍເປັນອານິສົງຂອງການເດີນຈົງກົມ ທີ່ພະພຸດທະເຈົ້າຕັດສອນເອົາໄວ້ນະ. ປະການທີສອງນີ້ ພະອົງຊົງຕັດວ່າ ຍ່ອມເປັນຜູ້ອົດທົນຕໍ່ການບຳເພັນຄວາມພຽນ. ເຂົາຈະມີຄວາມອົດທົນໃນການບຳເພັນຄວາມພຽນ. ປະການທີສາມ ເປັນຜູ້ມີອາພາດນ້ອຍ. ຄວາມສຳຄັນຂອງການເດີນຈົງກົມ ປະການທີສາມນີ້ຄື ຈະເປັນຜູ້ມີອາພາດນ້ອຍ. ນີ້ເປັນເລື່ອງສຳຄັນເລີຍ. ເຮົາຈະເຫັນວ່າການເດີນຈົງກົມນີ້ ມັນກໍເປັນຮູບແບບໃນການບໍລິຫານຮ່າງກາຍ ເປັນວິທີໃນການບໍລິຫານຮ່າງກາຍແບບໜຶ່ງ. ປະການຕໍ່ມາ ພະອົງຊົງຕັດວ່າ ອາຫານທີ່ກິນເຂົ້າໄປ ດື່ມເຂົ້າໄປ ຍ່ອມຕັ້ງຄວາມຍ່ອຍງ່າຍ ຄືອາຫານຍ່ອຍງ່າຍ. ແຕ່ກໍສຸດທ້າຍນີ້ ພະອົງຊົງຕັດວ່າ ສະມາທິທີ່ໄດ້ຈາກການເດີນຈົງກົມນັ້ນ ຍ່ອມຕັ້ງຢູ່ໄດ້ນານ. ນີ້ຄືອານິສົງຫ້າປະການຂອງການເດີນຈົງກົມນະ. ອັນນັ້ນນີ້ກໍເປັນວິທີການທີ່ເຮົາຄວນນຳມາປະຕິບັດ ຫາໂອກາດໃນການເດີນຈົງກົມ ຕາມເວລາ ຕາມໂອກາດທີ່ເຮົາສາມາດກະທຳໄດ້ ກໍເປັນຮູບແບບການປະຕິບັດທຳຢ່າງໜຶ່ງ. ແລະ ສິ່ງສຳຄັນຄືເປັນການຈະເລີນສະຕິ ຈະເລີນສຳປະຊັນຍະໃຫ້ເກີດຂຶ້ນ. ກໍຂໍອະນຸໂມທະນາທີ່ຍາດໂຍມໄດ້ຕັ້ງໃຈຟັງໂດຍດີ ແລະ ກໍພະຍາຍາມໃຄ່ຄວນ ແລະ ກໍນ້ອມນຳໄປປະຕິບັດຕາມຫຼັກທຳທີ່ເຮົາໄດ້ສຶກສາ ເຊິ່ງເປັນແນວທາງຄຳສອນທີ່ພະອົງຊົງຕັດໄວ້.